ມື້ແລ້ວເນາະ. ຂໍໂອກາດຄູບາອາຈານກ່າວທຳມະຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ. ອະສັນຕັງ ພາວະມິດເຊຍະ ປຸເຣຂາຣັນຈະ ພິກຂຸສຸ ອາວາເສສຸຈະ ອິດສະລິຍັງ ປູຊາປາລະກຸເລສຸຈະ. ມະເມວະ ກະຕະມັນຍັນຕຸ ຂີຫິ ປັບພະຊິຕາ ອຸໂພ ມະເມວະ ອະຕິວາສາ ອັດສຸ ກິດຈະກິດເສສຸ ກິດສະມິຈິ. ອິຕິ ພາລັດສະ ສັງກັບໂປ ອິດສາມາໂນ ຈະ ວັດທະຕິ. ມື້ນີ້ກະວັນທີ 13 ແລ້ວແມ່ນບໍ່? ວັນທີ 13 ເດືອນ 10 ປີ 2025. ອອກພັນສາມາໄດ້ຈັກມື້ລະ? ອອກພັນສາມາໄດ້ສີ່ຫົກມື້ນີ້ແລ້ວແມ່ນບໍ່? ເປັນຈັ່ງໃດອອກພັນສາແລ້ວ ໃຈໂລ່ງຂຶ້ນກວ່າເກົ່າບໍ່? ໂລ່ງເລີຍ ບາງອົງ ບາງທ່ານ ບາງຄົນ ບາງທ່ານຄືກັນ. ອອກພັນສາແລ້ວໂລ່ງ ສະບາຍອົກສະບາຍໃຈ. ມັນເປັນຈັ່ງໃດເນາະພັນສານີ້ນະ? ນຶກວ່າຢູ່ໃນພັນສາແລ້ວແຮງສະບາຍອົກສະບາຍໃຈ ບໍ່ແມ່ນເນາະ. ບໍ່ຕ້ອງມີວຽກ ບໍ່ຕ້ອງມີກິດຕ້ອງໄປໃສ. ອັນນີ້ພໍແຕ່ອອກພັນສາປຶບ ປີນຂ້າມກຳແພງເລີຍບາງຄົນ ປານນັກໂທດ ປານນັກໂທດຕິດຄຸກມາຫຼາຍປີແລ້ວນະເນາະ. ບາງທີກໍເປັນແບບນີ້. ເຮົາໃສ່ໃຈໄດ້ບໍ່ດີແມ່ນບໍ່? ເວລາໃສ່ໃຈໄດ້ບໍ່ດີ ມັນຮູ້ສຶກວ່າອຶດອັດ. ຢູ່ການໃດ ຢູ່ເວລາໃດກໍຮູ້ສຶກວ່າອຶດອັດ. ໂດຍສະເພາະບ່ອນທີ່ຄຸມເຂັ້ມຈັກໜ້ອຍໜຶ່ງເນາະ. ຢູ່ວັດປ່ານາຂາມເຮົາພັດຄຸມເຂັ້ມໜ້ອຍໜຶ່ງ ເລື່ອງການຢູ່ການກິນ ເລື່ອງການໄປການມາ ເລື່ອງການດຳເນີນຊີວິດ. ບາງຄົນກໍເໝືອນກັບ ເອ ມັນຄືຮູ້ສຶກທໍລະມານ. ແມ່ຂາວນາງເປັນແບບນີ້ບໍ່? ຢູ່ແລ້ວຮູ້ສຶກທໍລະມານບໍ່? ບໍ່ຮູ້ສຶກທໍລະມານຫວາ? ທໍລະມານແຕ່ຕອນຟັງທຳແລ້ວໄດ້ກົ້ມໜ້າແມ່ນບໍ່? ເບິ່ງໜ້ານັກເທດກໍບໍ່ໄດ້ເນາະ. ບາງເທື່ອ ໂອ້ຍ ກໍເປັນທຳມະດາແຫຼະເນາະ ເປັນທຳມະດາ. ຢູ່ບາງບ່ອນບາງທີ່ກໍຕ້ອງໄດ້ຄຸມເຂັ້ມ ຄັນບໍ່ຄຸມເຂັ້ມກໍຢູ່ກັນຍາກ ໂດຍສະເພາະວັດເຮົານີ້ ຢູ່ນຳກັນຫຼາຍອົງ. ຊ່ວງໃນພັນສາກະເປັນ 80 ພຸ້ນແມ່ນບໍ່? 70 ປາຍ 80 ຢູ່ນຳກັນ ສະເພາະພະສົງ. ຍາດໂຍມອີກກະເປັນ 20 ລວມໆ 100 ຊີວິດອາໄສຢູ່ຮ່ວມກັນ. ຄັນເຮົາບໍ່ມີລະບຽບ ບໍ່ມີກະຕິກາໃນການຢູ່ຮ່ວມກັນນີ້ ມັນກະລຳບາກແມ່ນບໍ່? ລູກຫຼາຍພໍ່ຕໍ່ຫຼາຍຮັງ. ຄວາມຄິດກັບຄວາມຄິດຄົນລະຢ່າງ, ຄວາມອ່ານຄົນລະຢ່າງ, ຄວາມຊອບໃຈຄົນລະຢ່າງ. ຄັນບໍ່ມີສິ່ງໃດສິ່ງໜຶ່ງທີ່ຈະເປັນກົດເກນທີ່ຢູ່ຮ່ວມກັນ ມັນກະຢູ່ຮ່ວມກັນໄດ້ຍາກ. ສະນັ້ນກໍເລີຍມີຄວາມຄຸມເຂັ້ມຈັກໜ້ອຍໜຶ່ງ, ມີຄວາມຄຸມເຂັ້ມຈັກໜ້ອຍໜຶ່ງ. ແຕ່ກະການເປັນຢູ່ຂອງພວກເຮົານີ້ນະ ບໍ່ວ່າຢູ່ໃສກໍຕາມເດີ້ ມັນບໍ່ແມ່ນວ່າຢູ່ບ່ອນດີແລ້ວຈະມີຄວາມສຸກໄດ້ໂດຍຕະຫຼອດ ແມ່ນບໍ່? ແລະກໍບໍ່ໄດ້ໝາຍຄວາມວ່າຢູ່ບ່ອນບໍ່ດີແລ້ວມັນຈະມີທຸກໂດຍຕະຫຼອດ. ມັນກໍມີທັງສຸກ ມີທັງທຸກນັ້ນແຫຼະ. ອັນໃດຊອບໃຈກໍມີສຸກໄປ, ອັນໃດບໍ່ຊອບໃຈກໍທຸກໄປ. ບາງຄົນຢູ່ບ່ອນດີໆເນາະ ແຕ່ວ່າທຸກໆ. ແຕ່ບາງຄົນຢູ່ບ່ອນລຳບາກ ລຳບາກ ແຕ່ວ່າມີຄວາມສຸກ ມີຄວາມສຸກ. ມັນກໍຕ່າງກັນຢູ່ເນາະ. ສະແດງວ່າສະຖານທີ່ຍັງບໍ່ເປັນປະມານ, ໄອ້ໃຈຂອງເຮົາທີ່ມັນພໍໃຈໃນສິ່ງທີ່ມີ, ພໍໃຈໃນສິ່ງທີ່ໄດ້ຫັ້ນນະ, ມັນມີຄວາມສຸກ. ມື້ກ່ອນໜ້ານີ້ໄດ້ໄປຮ່ວມສົນທະນາທຳ, ຮ່ວມເທດຢູ່ວັດປ່າໂພທິສຳພາລະ ບ້ານໜອງບົວທອງ ເມືອງປາກງື່ມພຸ້ນແຫຼະ. ກໍມີຄາຖາທີ່ພະພຸດທະເຈົ້າເວົ້າໄວ້ ອັດຖຳຫິ ຊາຕຳຫິ ສຸຂາສະຫາຍາ ຕຸດຖີສຸຂາຍາ ອິຕະຣີຕະເຣນະ ປຸນຍັງສຸຂັງ ຊີວິຕະສັງຂະຍຳຫິ ສັບພັດສະ ທຸກຂັດສະ ສຸຂັງປະຫານັງ. ເປັນຄຳເວົ້າທີ່ເວົ້າງ່າຍໆເດ້ ເວົ້າງ່າຍໆ ອັດຖຳຫິ ຊາຕຳຫິ ສຸຂາສະຫາຍາ ເມື່ອມີປະໂຫຍດ ມີຄວາມຕ້ອງການ ມີກິດຢ່າງໃດຢ່າງໜຶ່ງເກີດຂຶ້ນ ສະຫາຍນັ້ນແຫຼະເປັນເຫດນຳຄວາມສຸກມາໃຫ້. ຄັນມີເລື່ອງລາວໃດໜຶ່ງເກີດຂຶ້ນ ມີປະໂຫຍດທີ່ຕ້ອງການເກີດຂຶ້ນ ມີກິດບາງຢ່າງເກີດຂຶ້ນນີ້ນະ ສະຫາຍເທົ່ານັ້ນໃດ ສະຫາຍເທົ່ານັ້ນເປັນເຫດນຳຄວາມສຸກມາໃຫ້. ບາງຢ່າງມັນຕ້ອງອາໄສສະຫາຍແມ່ນບໍ່ ພໍ່ແມ່ອອກ? ໂດຍສະເພາະພະສົງອົງຄະເຈົ້ານີ້ນະ ໂອ້ຍ ຄັນມີອາບັດຂຶ້ນມານີ້ນະ ຄັນບໍ່ມີສະຫາຍລະທຸກແຫຼະ. ຄັນມີສະຫາຍເຂົ້າໄປຫາສະຫາຍ ສະແດງອາບັດແລ້ວກໍສະບາຍໃຈ. ໂດຍສະເພາະອາບັດໜັກເນາະ ກໍຕ້ອງໄດ້ອາໄສສະຫາຍຫຼາຍເດ້ ຕ້ອງອາໄສສົງ. ຄັນບໍ່ໄດ້ສົງກໍທຸກອີກລະ. ຢາກຈະເຮັດຈີວອນ ຄັນບໍ່ມີສະຫາຍຜູ້ຊ່ອຍເຮັດ ກໍທຸກອີກລະ ແມ່ອອກເອີຍ. ຢາກຈະເຮັດບໍລິຄົງບໍລິຂານຕ່າງໆ ກໍເປັນທຸກ. ມີສະຫາຍແລ້ວມັນສຸກບາດນີ້. ມີສະຫາຍແລ້ວມັນສະບາຍ, ມີຜູ້ຊ່ອຍ, ຜູ້ຊ່ອຍເຮັດ, ຊ່ອຍກະທຳ. ພະອົງກໍເລີຍບອກວ່າ ອັດຖຳຫິ ຊາຕຳຫິ ສຸຂາສະຫາຍາ. ພວກແມ່ອອກຄືກັນເດ້ເນາະ, ຢາກເຮັດຢ່າງໃດຢ່າງໜຶ່ງກໍຕາມ, ບໍ່ມີສະຫາຍນີ້ ໂອ້ຍ ຮູ້ສຶກວ່າວ້າເວເດ້, ຮູ້ສຶກວ່າບໍ່ມີສຸກ. ຄັນໄດ້ສະຫາຍແລ້ວສະບາຍ, ມີສຸກຂຶ້ນນະ. ຂໍ້ທີສອງ ເພິ່ນບອກວ່າ ຕຸດຖີສຸຂາຍາ ອິຕະຣີຕະເຣນະ. ຕຸດຖີຕົວນີ້ແປວ່າຄວາມຍິນດີ ພໍໃຈ, ພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້, ເປັນເຫດນຳຄວາມສຸກມາໃຫ້. ສົມມຸດເຮົາຈະຢູ່ບ່ອນດີໆ ມີເຄື່ອງອຳນວຍຄວາມສະດວກພຽງພໍຕາມຄວາມຕ້ອງການ, ແຕ່ວ່າເຮົາບໍ່ມີຄວາມມັກນ້ອຍ, ບໍ່ມີຄວາມສັນໂດດ, ບໍ່ມີຄວາມພໍໃຈໃນສິ່ງທີ່ມີ, ໃນສິ່ງທີ່ໄດ້ເລີຍນີ້ ມັນທຸກເດ້, ມັນທຸກ. ຕົງກັນຂ້າມບາດນີ້ ເຖິງໄດ້ຢູ່ໃນບ່ອນທີ່ບໍ່ມີເຄື່ອງອຳນວຍຄວາມສະດວກເລີຍ, ໄດ້ຢູ່ໃນບ່ອນທີ່ມັນບໍ່ຄ່ອຍດີດອກ, ຈີວອນກໍຫາຍາກຍາກ, ເຂົ້ານ້ຳຊ້ຳປາກໍຫາຍາກ, ກ່ອນຈະໄດ້ບໍລິໂພກເຂົ້ານ້ຳຊ້ຳປາຄາບໜຶ່ງໆ ໃຫ້ຢູ່ໄປເປັນມື້ໆໜຶ່ງໆໄດ້ ກໍບໍ່ແມ່ນທຳມະດາ. ທີ່ຢູ່ອາໄສກໍລຳບາກ, ຄີລະນະເພສັດບໍລິຂານກໍລຳບາກ, ແຕ່ມັນພໍໃຈ, ພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້. ໂອ້ ມັນສຸກ, ມັນສຸກຂະໜາດເລີຍ. ໄດ້ອັນໃດກໍພໍໃຈໃນສິ່ງທີ່ໄດ້ ແລ້ວມັນສຸກເດ້. ກໍເລີຍວ່າພະຍາຍາມສະໜັບສະໜູນໃຫ້ຄູບາອາຈານສະມາທານທຸດົງກັນ, ສະມາທານທຸດົງຄຸນ. ໃຫ້ມັນໄປກຳຈັດຄວາມໂລບໃນຈີວອນ, ຄວາມໂລບໃນອາຫານ, ຄວາມໂລບໃນທີ່ຢູ່, ຄວາມໂລບໃນຄີລະນະເພສັດບໍລິຂານທັງຫຼາຍ, ໃຫ້ມັນໄປກຳຈັດຄວາມກຽດຄ້ານນະ, ສະມາທານທຸດົງນີ້. ຄັນເຮົາມີຄວາມສັນໂດດຂຶ້ນ, ຈີວອນບໍ, ບິນທະບາດບໍ, ທີ່ຢູ່ອາໄສ, ຄີລະນະເພສັດບໍລິຂານບໍ, ມີຄວາມສັນໂດດຂຶ້ນແລ້ວມັນມີຄວາມສຸກ. ຄັນບໍ່ສັນໂດດແລ້ວທຸກ. ບ່ອນຢູ່ຈຶ່ງຍັງບໍ່ສຳຄັນ, ເຄື່ອງອຳນວຍຄວາມສະດວກຈຶ່ງຍັງບໍ່ສຳຄັນໃນການເປັນຢູ່, ໂດຍສະເພາະສະມະນະເພດນີ້ນະ, ຄັນບໍ່ມັກນ້ອຍສັນໂດດແລ້ວທຸກໂລດ, ທຸກ. ຄັນມັກນ້ອຍສັນໂດດຂຶ້ນມາ ສຸກຫຼາຍ. ຄັນຕ້ອງການຄວາມສຸກໃນສະມະນະເພດນີ້ ຕ້ອງຝຶກສັນໂດດໃຫ້ໄດ້. ຄັນບໍ່ມີການຝຶກຄວາມສັນໂດດນີ້ນະ, ເຈົ້າມີຄວາມສຸກໃນສະມະນະເພດບໍ່ໄດ້. ພະພຸດທະເຈົ້າຈຶ່ງເວົ້າໄວ້ແມ່ນບໍ່? ຄວາມທຸກຂອງສະມະນະມີຫ້າຢ່າງ ຈື່ແລ້ວແຫຼະພວກແມ່ອອກນີ້. ແມ່ນຫຍັງເປັນຄວາມທຸກຂອງສະມະນະຂໍ້ທີແລກ ແມ່ອອກນາງ? ບໍ່ສັນໂດດ ບໍ່ພໍໃຈໃນຈີວອນຕາມມີຕາມໄດ້. ບໍ່ສັນໂດດ ບໍ່ພໍໃຈໃນບິນທະບາດຕາມມີຕາມໄດ້. ບໍ່ສັນໂດດ ບໍ່ພໍໃຈໃນເສນາສະນະຕາມມີຕາມໄດ້. ບໍ່ສັນໂດດໃນຄີລະນະເພສັດບໍລິຂານຕາມມີຕາມໄດ້. ສີ່ຢ່າງນີ້ຫາຍ. ຂໍ້ທີຫ້າຕາມມາເລີຍ, ບໍ່ຍິນດີໃນການປະພຶດພົມມະຈັນ. ບໍ່ຢາກປະພຶດສິນ, ບໍ່ຢາກປະຕິບັດທຳຫຍັງແລ້ວເນີ້ຍ, ບໍ່ຢາກຢູ່ໃນສະມະນະເພດແລ້ວນີ້ນະ. ເກີດມາຈາກຄວາມບໍ່ມັກນ້ອຍ ບໍ່ສັນໂດດ, ມັນທຸກ. ໃຫ້ມັນທຸກ. ມີຈີວອນສ່ຳນີ້ ຢາກໄດ້ຫຼາຍກວ່ານີ້, ຢາກໄດ້ດີກວ່ານີ້, ມັນກໍຕ້ອງດີ້ນລົນກວດແກວ່ງໃຫ້ໄດ້ມາແມ່ນບໍ່? ຊອບທຳແດ່ ບໍ່ຊອບທຳແລ້ວບາດນີ້, ສິນກໍເລີ່ມຫາຍແລ້ວ, ສະມາທິກໍເລີ່ມໄປແລ້ວ, ປັນຍາກໍຫົດຖອຍແລ້ວ, ທຸກຫັ້ນແຫຼະ. ບໍ່ຍິນດີ ບໍ່ພໍໃຈໃນບິນທະບາດ ໃນເສນາສະນະ ໃນຄີລະນະເພສັດບໍລິຂານກໍຄືກັນ. ຢາກໄດ້ຍິ່ງຂຶ້ນໄປກວ່າຫັ້ນ ມັນກໍທຸກ. ເມື່ອທຸກແລ້ວຢາກຢູ່ບໍ່ລະ ປະພຶດພົມມະຈັນເນີ້ຍ? ມັນກໍບໍ່ຢາກຢູ່. ການບໍ່ຢາກປະພຶດພົມມະຈັນນີ້ທຸກຍິ່ງກວ່າອື່ນໆອີກບາດນີ້. ກະຊັ້ນຜູ້ໃດກໍຕາມຕ້ອງການຈະບວດ ກໍຕ້ອງໄດ້ໃສ່ໃຈໃນສ່ວນນີ້. ມີຄົນພະຍາຍາມຕິດຕໍ່ເຂົ້າມາວັດປ່ານາຄາມວ່າ ເຮັດຈັ່ງໃດຂ້ານ້ອຍຢາກບວດ ຕ້ອງຕຽມຫຍັງແດ່? ອາດຕະມາກໍບອກເລີຍວ່າ ບໍ່ຕ້ອງຕຽມຫຍັງ, ຕຽມໃຈ. ຄັນເຈົ້າຊິບວດໃຫ້ມີຄວາມສຸກໃນສາສະໜານີ້ໄດ້ ເຈົ້າຕ້ອງຕຽມໃຈວ່າເຈົ້າຕ້ອງມັກນ້ອຍສັນໂດດໃຫ້ໄດ້. ເວົ້າງ່າຍໆຄືຢ່າເລື່ອງມາກ. ເຫັນບໍ່ແມ່ຂາວນາງ? ຄັນຢາກມີຄວາມສຸກໃນທຳວິໄນນີ້ ຢ່າເລື່ອງມາກ. ຄຳວ່າຢ່າເລື່ອງມາກຄື ໄດ້ອັນໃດລະຍິນດີສ່ຳອັນນັ້ນ, ພໍໃຈສ່ຳສິ່ງທີ່ໄດ້ຫັ້ນ ແລ້ວເປັນສຸກ. ຕຽມໃຈແລ້ວບໍ່ແມ່ຂາວອາຣັນ? ຮະ? ຫຼືວ່າຕຽມໜ້ອຍໜຶ່ງ? ແມ່ຂາວພິມພາພອນໄດ້ຕຽມໃຈແລ້ວບໍ່? ຄັນຕຽມໃຈລະໄຄ ຈະຈ່ອຍລົງກວ່ານີ້ເດ້ ຄັນຕຽມໃຈ. ມັນຊິໄດ້ອົດຫຼາຍກວ່ານີ້ອີກເດ້ ຕໍ່ໜ້າໄປນີ້ນະ. ເພາະສະນັ້ນພວກເຮົາກໍເລີຍຍັງທຸກຢູ່ຕອນນີ້ ຄັນບໍ່ມັກນ້ອຍບໍ່ສັນໂດດ. ຄັນມັກນ້ອຍສັນໂດດຂຶ້ນມາ ມັນມີຄວາມສຸກ. ພະອົງກໍເລີຍບອກວ່າ ຄວາມສຸກຂອງສະມະນະມີຢູ່ຫ້າຢ່າງຄືກັນ. ຫ້າຢ່າງຄືຫຍັງແດ່ລະ? ຄວາມຍິນດີພໍໃຈໃນຈີວອນຕາມມີຕາມໄດ້ ສະບາຍໃຈ. ຂາດກະຢ່າມັນ ຈີວອນນີ້ ເກົ່າກະຢ່າມັນ ຫ້ຽນກະຢ່າມັນ ມັນບໍ່ທຸກເດ້ເນາະ ມັນບໍ່ທຸກ ມັນພໍໃຈສ່ຳສິ່ງທີ່ມີຢູ່ນີ້. ໄປເກັບໄດ້ຈີວອນຜ້າເສດເຂົາເຈົ້າຢູ່ແຄມທາງມາ ກໍພໍໃຈໃນຜ້າເສດນີ້ແຫຼະ ມາຫຍິບ. ມັນບໍ່ຕ້ອງໄປປະຈົບປະແຈງຄະລືຫັດໃຫ້ຍາກ, ບໍ່ຕ້ອງໄປດີ້ນລົນໃຫ້ໄປຮູ້ຄົນລ່ຳຄົນລວຍໃຫ້ເຂົາມາຊື້ໃຫ້, ບໍ່ຕ້ອງມີ. ໂອ້ຍ ມັນໂຄດມີຄວາມສຸກເລີຍແມ່ອອກເອີຍ, ບໍ່ຕ້ອງຫຍຸ້ງກ່ຽວກັບໃຜນີ້ນະ, ມີຄວາມສຸກໃນເພດສະມະນະນີ້. ຂໍ້ທີສອງນີ້ລະ ຍິນດີພໍໃຈໃນບິນທະບາດຕາມມີຕາມໄດ້. ໄດ້ບິນທະບາດສ່ຳນີ້ກໍພໍໃຈສ່ຳນີ້ແຫຼະ, ໄດ້ເຝີກໍພໍໃຈເຝີນັ້ນແຫຼະ, ໄດ້ລາບກໍພໍໃຈລາບ, ໄດ້ປົ່ນກໍພໍໃຈປົ່ນ, ໄດ້ແຈ່ວກໍພໍໃຈແຈ່ວ, ໄດ້ຊຸບຜັກກໍພໍໃຈຊຸບຜັກ ອັນນະ ມັນມີຄວາມສຸກ. ມັນມີຄວາມສຸກແລ້ວ ອາດຕະມາວ່າ. ເຮັດຈັ່ງໃດພວກເຮົາຊິມີບາດນີ້? ແບບນີ້ຕ້ອງຝຶກຄິດເນາະ, ຝຶກຄິດ ຝຶກໃສ່ໃຈ. ເຈົ້າອອກບວດເພື່ອຫຍັງ? ຖາມຕົວເອງ. ເຈົ້າຢາກໄດ້ຫຍັງ? ເຈົ້າຢາກໄດ້ຜ້າງາມໆນີ້ຫວາ? ໄດ້ເສື້ອຜ້າງາມໆນີ້ ເຈົ້າບໍ່ຕ້ອງບວດ. ຫາເງິນຊື້ເອົາໄດ້ຫຼາຍກວ່ານີ້ ງາມກວ່ານີ້ ແມ່ນບໍ່? ເຈົ້າຢາກໄດ້ບິນທະບາດດີໆນີ້ບໍ? ໂອ້ຍ ກໍໄປຫາເງິນຊື້ເອົາເລີຍ. ຢາກໄດ້ແບບໃດນີ້ສັ່ງເອົາເລີຍ ຊື້ເອົາເລີຍ, ມັນໄດ້ສົມປາດຖະໜາແນ່ນອນ. ຄັນເຈົ້າບວດເພື່ອຢາກໄດ້ທີ່ຢູ່ດີໆ ໂອ້ຍ ກໍຫາເງິນເຮັດເອົາ. ຢາກໄດ້ຄີລະນະເພສັດບໍລິຂານເຄື່ອງຮັບໃຊ້ດີໆ ຫາເງິນເອງເລີຍ ບໍ່ຕ້ອງບວດ. ຄັນບວດມາແລ້ວຄືຕ້ອງຖິ້ມສິ່ງເຫຼົ່ານີ້ເຂົ້າມາຫັ້ນນະ. ບວດຄືຕ້ອງຖິ້ມພວກຄວາມສະດວກສະບາຍນີ້ເຂົ້າມາ ແລະ ຕ້ອງຍອມຮັບໃຫ້ໄດ້ວ່າເຮົາຕ້ອງມີທັງສະບາຍແດ່ ແລະ ບໍ່ສະບາຍແດ່. ເຮົາຕ້ອງໄດ້ສິ່ງທີ່ເຮົາພໍໃຈ ແລະ ໄດ້ສິ່ງທີ່ບໍ່ໜ້າພໍໃຈແດ່. ອາດຕະມານຶກເຖິງທ່ານພະລັດຖະບານເຖລະ ໄປຟັງທຳແລ້ວຢາກບວດ. ຟັງທຳແລ້ວ ໂອ້ຍ ຢາກບວດເອົາແທ້ໆ ບາດນີ້ ຢາກບວດແທ້ ຢາກບວດວ່າ. ເຮັດຈັ່ງໃດບາດນີ້ ຢາກບວດລະ? ໄປຂໍພະພຸດທະເຈົ້າວ່າ ຂໍບວດແດ່ຂ້ານ້ອຍ. ພະພຸດທະເຈົ້າບອກ ບໍ່ ຂ້ອຍບໍ່ໃຫ້ຄົນທີ່ພໍ່ແມ່ບໍ່ອະນຸຍາດໃຫ້ບວດ ອອກບວດໄດ້ ຂ້ອຍບໍ່ຂໍອະນຸຍາດ. ຄັນຊັ້ນຂ້ານ້ອຍຊິໄປຂໍພໍ່ແມ່. ໄປ. ພໍ່ເອີຍ ແມ່ເອີຍ ກັບໄປຮອດແລ້ວ ໃຫ້ລູກບວດສະທ້ອນ ລູກຢາກບວດ ລູກໄດ້ຟັງທຳແລ້ວ ການຈະປະພຶດປະຕິບັດທຳໃຫ້ສະອາດບໍລິສຸດບໍລິບູນ ສິ້ນເຊີງເໝືອນກັບສັງທີ່ຂັດດີແລ້ວນີ້ນະ ຢູ່ຄອງເຮືອນເຮັດໄດ້ຍາກ ໃຫ້ລູກບວດສະທ້ອນ ວ່າຊັ້ນ. ພໍ່ແມ່ກໍເວົ້າ ລູກເອີຍ ຢ່າວ່າແຕ່ເຈົ້ານີ້ນະ ຈະຈາກພໍ່ແມ່ໄປຕອນຕາຍ ຕອນເປັນຕອນຕາຍກໍຕາມ ບໍ່ຢາກໃຫ້ຈາກໄປເລີຍ. ຕອນຕາຍກໍຍັງບໍ່ຢາກໃຫ້ຈາກໄປນະ ດຽວນີ້ນະ. ຈະເວົ້າຫຍັງຕອນຍັງເປັນລະໃຫ້ຈາກໄປ ບໍ່ໄດ້ ບໍ່ໄດ້ ພໍ່ແມ່ບໍ່ຢາກຈາກເຈົ້າ ມີລູກຊາຍຄົນດຽວນີ້ ວ່າຊັ້ນ. ຂໍລອບຕໍ່ໄປ ກໍບໍ່ໃຫ້ຄືເກົ່າ. ກະກ່ອມລູກ ລູກເອີຍ ການອອກບວດນີ້ນະ ຢາກໄດ້ຂອງເຢັນຈະໄດ້ຂອງຮ້ອນໃດ໋ ຢາກໄດ້ຂອງຮ້ອນມັນກັບໄດ້ຂອງເຢັນໃດ໋. ພົມມະຈັນທີ່ພະພຸດທະເຈົ້າປະກາດໄວ້ດີແລ້ວນີ້ ມີພັດຫົນດຽວໃດ໋ ສັນອາຫານເຊົ້າຮອດທ່ຽງເທົ່ານັ້ນໃດ໋. ຈະອົດໄດ້ບໍ່? ເພິ່ນວ່າ. ໄດ້. ເຈົ້າມີເງິນມີຄຳຢູ່ ເອົາເງິນເອົາຄຳນີ້ໄປຊື້ຈ່າຍ ເຮັດບຸນສຸນທະນະທານໄປດີກວ່າລູກເອີຍ ບໍ່ຕ້ອງບວດ. ບໍ່ໄດ້. ໄປຂໍສາມລອບ ພໍ່ແມ່ເວົ້າແບບດຽວກັນ. ອ້າວ ຄັນຊັ້ນກະບໍ່ບວດກະຕາຍຊະ. ຕັດສິນໃຈແບບນີ້ເລີຍ ໃຫ້ໄດ້ບວດຫັ້ນນະ. ຕັດສິນໃຈນອນລົງກັບພື້ນດິນນັ້ນ ຢູ່ໜ້າເຮືອນນັ້ນແຫຼະ. ບ່ອນນີ້ແຫຼະຈະເປັນບ່ອນພິສູດວ່າ ຂ້ອຍຈະໄດ້ບວດ ຫຼື ຂ້ອຍຈະຕ້ອງຕາຍ. ນອນ 7 ມື້ ບໍ່ເວົ້າກັບໃຜ. ພໍ່ແມ່ມາອ່ອຍກໍບໍ່ສົນ, ໃຫ້ໝູ່ໃຫ້ພວກມາອ່ອຍກໍບໍ່ສົນ, ລູກເມຍມາອ່ອຍກໍບໍ່ສົນ. ແມ່ເອີຍ ຢາກບວດເທົ່ານັ້ນ. ຢາກໄດ້ຍິນຄຳວ່າ ເອີ ບວດຊະ. ຄັນບໍ່ໄດ້ຍິນຄຳວ່າບວດຊະນີ້ ຈະບໍ່ລຸກຈາກນີ້ເລີຍ. ບໍ່ຖ່າຍອຸດຈາລະ ບໍ່ຖ່າຍປັດສະວະອີ່ຫຍັງ, ນອນຢູ່ຫັ້ນ 7 ມື້ ແມ່ອອກ. ລອງຄິດເບິ່ງກັນແລ້ວກັນ. ສຸດທ້າຍແລ້ວ ພໍ່ແມ່ນີ້ຈຳເປັນໄດ້ໃຫ້ບວດ ຢ້ານລູກຕາຍ. ໝູ່ລາວກໍມາບອກວ່າ ພໍ່ເອີຍ ແມ່ເອີຍ ການບວດນີ້ນະ ຢາກໄດ້ຮ້ອນຕ້ອງໄດ້ເຢັນ, ຢາກໄດ້ເຢັນຕ້ອງໄດ້ຮ້ອນ. ກິນເຂົ້າຄາບດຽວ, ທີ່ຢູ່ອາໄສກໍອາໄສຮົ່ມໄມ້ຢູ່ອາໄສ. ຄັນລາວຢູ່ບໍ່ໄດ້ ລາວກໍກັບມາຫາເຈົ້າເອງ, ກັບມາຫາພວກເຈົ້າເອງ, ໃຫ້ລາວບວດຊະ, ດີກວ່າລາວຈະຕາຍໂດຍທີ່ບໍ່ໄດ້ເຫັນລາວອີກຫັ້ນ ວ່າຊັ້ນ. ພໍ່ແມ່ເລີຍຕັດສິນໃຈໃຫ້ບວດ. ສຸດທ້າຍເພິ່ນໄດ້ບວດ ແຕ່ບັນລຸເປັນພະອະລະຫັນ. ຫຼັງຈາກບັນລຸອະລະຫັນແລ້ວ ກໍກັບມາໂຜດພໍ່ໂຜດແມ່, ໄປບິນທະບາດຢູ່ເຮືອນ, ພໍ່ແມ່ດ່າ, ພໍ່ນີ້ເອີ້ນດ່າ ພວກຫົວໂລ້ນ, ພວກນີ້ແຫຼະໄປເອົາລູກເຮົາໄປບວດນີ້ນະ, ໜີໄປໃສລະໜີເດ້, ຢ່າມາເຮືອນເຮົາເດ້ ວ່າຊັ້ນ. ທີ່ແທ້ລູກຊາຍຕົວເອງມາບິນທະບາດ ຈື່ບໍ່ໄດ້, ຈາກໄປຫຼາຍປີຫັ້ນນະ. ຄົນໃຊ້ກໍຈະເອົາອາຫານໄປຖິ້ມ, ຈະເອົາເຂົ້າໜົມ ເຂົ້າຕົ້ມບູດ. ແມ່ອອກແນງເຄີຍເຫັນເຂົ້າຕົ້ມບູດບໍ່? ເຂົ້າຕົ້ມມັນ ເຮົາເຮັດເອົານີ້ນະ, ເຂົ້າຕົ້ມມັດນະ. ຄັນບໍ່ໄດ້ໃສ່ຕູ້ເຢັນເລີຍຈັກອາທິດໜຶ່ງນີ້ບູດບໍ່? ເປັນຕາກິນອີກບໍ່? ເອົາຖິ້ມແມ່ນບໍ່? ອັນນີ້ຄືກັນ, ເຂົ້າຕົ້ມບູດເອົາໄປຖິ້ມ. ກຳລັງຈະຖິ້ມຢູ່, ລາວຍ່າງໄປຫຼັງເຮືອນ. ນ້ອງສາວເອີຍ, ຫາກວ່າເຂົ້າໜົມນັ້ນຈຳເປັນຕ້ອງຖິ້ມເປັນທຳມະດາແລ້ວ, ຂໍຈົ່ງຖິ້ມລົງບາດອາດຕະມານີ້ທ້ອນ ວ່າຊັ້ນ. ພະນີ້ຂໍໂຍມບໍ່ໄດ້ເດ້. ໂຍມທີ່ບໍ່ແມ່ນຍາດສາຍໂລຫິດ, ໂຍມທີ່ບໍ່ໄດ້ປະວາລະນາໄວ້ໄປຂໍໂຍມບໍ່ໄດ້, ແຕ່ອັນໃດເຂົາຈະຖິ້ມນະຂໍໄດ້. ເພິ່ນກໍເລີຍວ່າ ຄັນຊິຖິ້ມລະຖິ້ມລົງບາດຂ້ອຍນີ້. ນາງຄົນຮັບໃຊ້ກໍເອົາອາຫານໄປຖິ້ມລົງບາດເພິ່ນ, ເພິ່ນກໍເອົາມືສອງເບື້ອງຈັບບາດມາຮັບເອົາ, ຮັບເອົາອັນຂອງທີ່ເຂົາຈະຖິ້ມຫັ້ນນະ. ຄົນໃຊ້ໄປຈື່ມືໄດ້, ອ້າວ ມືລູກຊາຍຂ້ອຍເຄີຍລ້ຽງມາຕົວນີ້. ເພາະເພິ່ນເປັນເອື້ອຍລ້ຽງຫັ້ນນະ, ເປັນແມ່ລ້ຽງຕັ້ງແຕ່ນ້ອຍນະ. ຟ້າວແລ່ນເຂົ້າໄປບອກພໍ່ບອກແມ່ລາວ, ລາວກໍເອົາອາຫານໄປ ແລ້ວກໍໄປນັ່ງສັນເຂົ້າໜົມບູດອະ. ຄັນເວົ້າພາສາບ້ານເຮົາ, ຄັນເວົ້າບໍ່ມ່ວນໄດ້ຈັກໜ່ອຍ, ໝາບໍ່ແດກ, ໝາກໍບໍ່ກິນແລ້ວພວກເອີຍ. ໄອ້ຄວາມມັນບູດມັນເນົ່າແຮງຫັ້ນນະ. ແຕ່ເພິ່ນນີ້ສຳລວມ, ນັ່ງກົ້ມໜ້າສັນ ສຳລວມ, ບໍ່ໄດ້ມີຈິດຄິດປະຕິຄະ ຄິດປະຕິເສດຂອງນັ້ນແມ້ແຕ່ເລັກນ້ອຍເລີຍ. ມີຄວາມສຸກ, ໄດ້ຂະໜົມບູດ ມີຄວາມສຸກນະ ແມ່ອອກເອີຍ. ສຸດທ້າຍພໍ່ນີ້ອອກມາ, ມາເຫັນລູກ ຟ້າວໄປເບິ່ງບາດ, ເຫັນຂະໜົມບູດ ລູກເອີຍ ເຈົ້າຄົນທຸກຫວາ ເຮືອນຊານເຈົ້າບໍ່ມີບໍ? ພໍ່ແມ່ເຈົ້າບໍ່ມີບໍ? ເຈົ້າຄືມາເກາະກິນຂອງເນົ່າຂອງເສຍແບບນີ້? ອາດຕະມາບໍ່ມີເຮືອນແລ້ວ. ມື້ກີ້ນີ້ອາດຕະມາໄປເຮືອນພໍ່ອອກຢູ່ ອາດຕະມາໄດ້ແຕ່ຄຳດ່າ ອາດຕະມາບໍ່ໄດ້ການຕ້ອນຮັບນະ. ໄປ ນິມົນໄປສັນໃນເຮືອນ. ບໍ່ ມື້ນີ້ອາດຕະມາໄດ້ອາຫານແລ້ວ ພຽງພໍແລ້ວ ໄດ້ຂະໜົມບູດທີ່ເຈົ້າຖິ້ມນີ້ແຫຼະ. ເບິ່ງດູຫັ້ນນະ ແມ່ອອກມີຄວາມສຸກບໍ່ລະ? ເພິ່ນເຮັດນະ ນີ້ຄວາມມັກນ້ອຍສັນໂດດນະ ໃນສິ່ງທີ່ມີທີ່ໄດ້. ເບິ່ງດູນີ້ ໃຫ້ພວກເຮົານີ້ນະ ໄດ້ອາຫານບໍ່ຖືກໃຈ ຮ້າຍ ຮ້າຍຜູ້ເອົາມາຖວາຍ ແມ່ນບໍ່? ເປັນບໍ່ແບບນີ້? ຍາຄູບ້ານໃດໄດ້ເປັນແບບນີ້? ຍາຄູນາຂາມນີ້ກໍຊິເປັນຄືກັນເດ້ ອາດຕະມາເບິ່ງນີ້ເນາະ. ບາງເທື່ອບໍ່ແມ່ນເອົາຕີນໄປເຂ່ຍພຸ້ນບໍ? ບາງເທື່ອໝູ່ຊິໃສ່ບາດ ບໍ່ແມ່ນເບະສົບໃສ່ພຸ້ນບໍ? ແນວທີ່ຕົວເອງບໍ່ມັກຫັ້ນນະ. ມີບໍ່ແບບນີ້ ແມ່ຂາວນາງວ່າ? ຮະ? ຄັນມີລະບອກອາດຕະມາເດີວ່າອົງໃດເປັນຈັ່ງຊີ້ເດີ. ຊິເອີ້ນໄປສອບສວນນີ້ ເປັນຈັ່ງໃດຄືເປັນຈັ່ງຊັ້ນ? ຄັນບໍ່ມີແລ້ວແມ່ນດີແລ້ວ ຄັນບໍ່ມີແມ່ນບໍ່? ເພາະວ່າພວກເຮົານີ້ນະ ເຮົາຕ້ອງໄດ້ໃສ່ໃຈຢູ່ສະເໝີ. ຄັນເຮົາບໍ່ໃສ່ໃຈນີ້ນະ ຍາດໂຍມເອີຍ ເສຍຫາຍພະນີ້ນະ. ພະນີ້ຄັນບໍ່ໃສ່ໃຈ ສະມະນະສັນຍາເສຍຫາຍ. ພະພຸດທະເຈົ້າຈຶ່ງບອກວ່າ ສະມະນະສັນຍາມີຢູ່ສາມປະການ. ສາມປະການມີຫຍັງແດ່? ສະມະນະບັນພະຊິດຄວນໃສ່ໃຈຢູ່ສະເໝີວ່າ ເຮົາມີເພດຕ່າງຈາກຄະລືຫັດແລ້ວເດ້, ຫົວກໍບໍ່ມີຜົມແລ້ວເດ້, ໜວດເຄົາກໍບໍ່ມີແລ້ວ, ເສື້ອຜ້າອາພອນນີ້ບໍ່ໄດ້ຄືຄາລະວາດຍາດໂຍມເຂົາແລ້ວເດ້, ເພດເຮົາຕ່າງຈາກຄະລືຫັດແລ້ວເນາະ. ສອງ ເຮົາມີຊີວິດເນື່ອງດ້ວຍຜູ້ອື່ນ. ເຮົາໄດ້ອາໄສເຂົາລ້ຽງຊີບໄດ໋, ເຈົ້າບໍ່ແມ່ນເຈົ້ານາຍເຂົາເຈົ້າໃດ໋, ເຈົ້າຕ້ອງໄປຂໍທານເຂົາລ້ຽງຊີບໄດ໋ນີ້ໃດ໋. ເຈົ້າຕ້ອງບອກຕົວເອງຢູ່ສະເໝີວ່າ ເຈົ້າເປັນພຽງຂໍທານ ໄປຂໍເຂົ້າຄົນອື່ນກິນ, ຂໍຈີວອນຄົນອື່ນໃຊ້ຊື່ໆເດ້, ແຕ່ບໍ່ແມ່ນການໄປອອກປາກຂໍ. ເປັນການໄປຂໍແບບພະອະລິຍະເຈົ້າ ໄປບິນທະບາດ, ເຂົາພໍໃຈໃສ່ເຂົາໃສ່, ເຂົາບໍ່ພໍໃຈໃສ່ເຂົາບໍ່ໃສ່, ບາງຄົນເຂົາດ່າເຂົາວ່າເອົາອີກກໍມີ. ເຈົ້າຕ້ອງພິຈາລະນາເລື້ອຍໆວ່າເຈົ້າເປັນພຽງຄົນຂໍທານທີ່ອາໄສຄົນອື່ນລ້ຽງຊີບ. ສາມ ອາກັບກິລິຍາອາການທາງກາຍກໍຕາມ, ທາງວາຈາກໍຕາມ, ທີ່ມັນຕ້ອງດີຂຶ້ນໄປກວ່ານີ້ຍັງມີອີກ, ເຈົ້າຕ້ອງເຮັດໄດ໋. ເຈົ້າບໍ່ເຮັດນີ້ບໍ່ໄດ້. ເຈົ້າຕ້ອງເຮັດໃຫ້ດີກວ່າເກົ່າ, ຢ່າພໍໃຈແຄ່ສ່ຳທີ່ເຈົ້າເຮັດມາ, ເຈົ້າຕ້ອງເຮັດໃຫ້ມັນດີຂຶ້ນໄປກວ່າເກົ່າ. ກາຍເຈົ້າຕ້ອງງົດງາມ, ວາຈາເຈົ້າຕ້ອງງົດງາມ. ກາຍຈະງົດງາມໄດ້, ວາຈາຈະງົດງາມໄດ້, ມັນຕ້ອງອອກມາທາງໃຈທີ່ງົດງາມ, ແມ່ນບໍ່? ເຈົ້າຕ້ອງຝຶກຫັດໄດ໋. ນີ້ແຫຼະເອີ້ນວ່າສະມະນະສັນຍາ, ຄວາມສຳຄັນໝັ້ນໝາຍຕົນວ່າເປັນສະມະນະ, ເປັນບັນພະຊິດ. ຄັນສາມຕົນນີ້, ສາມໂຕນີ້ມີຢູ່ນີ້ ມັນຈະກໍ່ທຳເຈັດປະການໃຫ້ມີຂຶ້ນ, ເພິ່ນວ່າ. ພິກຂຸນີ້ນະ ຈະເປັນຜູ້ທີ່ຍິນດີພໍໃຈໃນການຈະເຮັດສິນຕົວເອງໃຫ້ປະຕິດປະຕໍ່, ຈະຍິນດີໃນການປາລົບຄວາມພຽນໃຫ້ຍິ່ງໆຂຶ້ນໄປ, ຈະຍິນດີໃນການສຶກສາທຳມະຄຳສອນ, ສຶກສາໃນສິນ ສະມາທິ ປັນຍາຍິ່ງໆຂຶ້ນໄປ, ຈະບໍ່ໂລບມາກ, ຈະບໍ່ມີພະຍາບາດຕໍ່ຄົນອື່ນ, ຈະບໍ່ຖືເນື້ອຖືໂຕ ແລະ ບໍລິໂພກປັດໄຈໄທຍະທຳຂອງຍາດໂຍມ ຈະພິຈາລະນາດ້ວຍປັນຍາຍິ່ງຂຶ້ນ. ຖ້າຫາກວ່າສະມະນະສັນຍາມີ ທຳເຈັດປະການນີ້ຈະເກີດຂຶ້ນແນ່ນອນ, ເພິ່ນວ່າ. ພະນີ້ດີແນ່ນອນແມ່ອອກ. ຄັນພະມີສະມະນະສັນຍາສາມປະການນີ້ ພະດີແນ່ນອນເລີຍ. ຄັນຊັ້ນຢາກໃຫ້ພະດີນີ້ນະ ບໍ່ຕ້ອງໄປສອນອື່ນຍາກ. ສອນໃຫ້ມີສະມະນະສັນຍາ ແລ້ວພະຈະດີ. ແຕ່ດຽວນີ້ມັນສະມະນະສັນຍາຫາຍ, ໃຊ້ຊີວິດເໝືອນກັບທ້າວພະຍາມະຫາກະສັດ, ປານເຈົ້າຊາຍ. ຄົນອື່ນເຮັດບໍ່ຖືກໃຈໜ້ອຍໜຶ່ງ ດ່າວ່າຕຳໜິຕິຕຽນ ທ້ວງຕິງ ຜິດປ້ອງຕ້ອງຖຽງກັບເຂົາ. ເຫັນບໍ່ຂ່າວຢູ່ໄທດັງໆຫັ້ນນະ? ໃຫ້ຂໍເວົ້າຊື່ເພິ່ນໜ້ອຍໜຶ່ງ, ອາຈານມະຫາອຸເທນເນາະ, ໄປມີປາກມີສຽງກັບແພຣີບໍເນາະ, ກັບຜູ້ໃດອີກຜູ້ໜຶ່ງຫັ້ນນະ, ຄົນຕື່ນທຳບໍ ຈັ່ງຊີ້ແຫຼະແມ່ນບໍ່? ອັນນີ້ຂໍເວົ້າຊື່ພວກເພິ່ນເດີ. ບໍ່ໄດ້ວ່າພວກເພິ່ນດີຫຼືບໍ່ດີເນາະ, ເວົ້າຊື່ວ່າເມື່ອມີການຜິດຖຽງກັນເກີດຂຶ້ນນີ້ນະ, ມັນກໍມີບັນຫາຕາມມາ, ເຫັນບໍ່? ມີບັນຫາຕາມມາ. ພະນີ້ເສຍຢ່າງດຽວ, ພະນີ້. ຄັນເຂົາເວົ້າມາແລ້ວ ພະມັນຕ້ອງສະຫງົບສຳລວມ ບໍ່ແມ່ນບໍ? ພະນີ້ອາໄສຄົນອື່ນລ້ຽງຊີບ ບໍ່ແມ່ນບໍ? ຊີວິດເນື່ອງດ້ວຍຄົນອື່ນ ບໍ່ແມ່ນບໍ? ອາການທາງກາຍວາຈາ ມັນຕ້ອງເຮັດໃຫ້ດີຂຶ້ນໄປກວ່າເກົ່າ ບໍ່ແມ່ນບໍ? ມັນຕ້ອງແນວນັ້ນຕິ. ຄັນເຂົາເວົ້າມາກໍເຂົ້າທາງເຂົາໝົດ ຖືກຄວາມເຂົາເຈົ້າ ແມ່ນບໍ່? ເກີດມາຈາກຫຍັງລະຫັ້ນນະ? ເກີດມາຈາກສະມະນະສັນຍາບໍ່ມີ. ເມື່ອສະມະນະສັນຍາບໍ່ມີກໍຫາຍໝົດ. ບໍ່ມັກນ້ອຍ ບໍ່ສັນໂດດ. ສະມະນະສັນຍາຫາຍລະ ຢ່າງອື່ນກໍໂທດ ຢ່າງອື່ນກໍຕາມມາ. ມັນເປັນແບບນີ້ໄປ. ໂດຍສະເພາະເຈົ້າອາວາດ, ອັນນີ້ຂໍເວົ້າເຈົ້າອາວາດໜ້ອຍໜຶ່ງ. ບໍ່ແມ່ນແຕ່ເຈົ້າອາວາດດອກເນາະ, ເຈົ້າຄະນະນີ້ ເຈົ້າຄະນະນັ້ນ ຄືຢູ່ໄທເຂົາແມ່ນບໍ່? ເຈົ້າອາວາດ, ເຈົ້າຄະນະຕຳບົນ, ເຈົ້າຄະນະອຳເພີ, ເຈົ້າຄະນະຈັງຫວັດ, ເຈົ້າຄະນະພາກ ຂຶ້ນໄປຈົນຮອດສັງຄະລາດ. ເຂົາກໍມີການແຕ່ງຕັ້ງກັນ, ຢູ່ລາວກໍມີຄ້າຍໆກັນ. ຫາກວ່າມີຄວາມຄິດລາມົກເກີດຂຶ້ນ ເສຍຫາຍໝົດເລີຍ, ເຈົ້າຈະເປັນໃຜກໍຕາມ. ອາຈານກໍເລີຍສວດຄາຖາໃຫ້ຟັງມື້ກີ້ນີ້ບໍ່? ອະສັນຕັງ ພາວະມິດເຊຍະ ປຸເຣກຂາຣັນຈະ ພິກຂຸສຸ ອາວາເສສຸຈະ ອິດສະລິຍັງ ປູຊາກາປາລະກຸເລສຸຈະ ມະເມວະກະຕະມັນຍັນຕຸ ຂີຫິປັບພະຊິຕາອຸໂພ ມະເມວະອະຕິວະສາອັດສຸ ກິດຈາກິດເຈສຸກິດສະມິຈິ ອິຕິພາລັດສະສັງກັບໂປ ອິດສາມາໂນຈະ ວັດທະຕິ. ພິກຂຸຜູ້ເປັນພານ ເປັນຜູ້ລາມົກ ປາດຖະໜາຢາກໃຫ້ຄົນອື່ນຮູ້ໃນສິ່ງທີ່ບໍ່ມີຢູ່ໃນຕົນ, ປາດຖະໜາຢາກຈະໃຫ້ມີບໍລິວານແວດລ້ອມໄປ, ມີຄວາມຄິດອັນລາມົກເກີດຂຶ້ນມາ, ກິດໃຫຍ່ກໍຕາມ ກິດນ້ອຍກໍຕາມ, ຂໍອະໄພ, ປາດຖະໜາການບູຊາຈາກຄົນທັງຫຼາຍເຫຼົ່າອື່ນ ແລະ ມີຄວາມຄິດອັນລາມົກເກີດຂຶ້ນວ່າ ກິດນ້ອຍກິດໃຫຍ່ກໍຕາມ ທີ່ບັນພະຊິດກໍຕາມ ຄະລືຫັດກໍຕາມ ເຮັດແລ້ວນັ້ນນະ ສຳເລັດຍ້ອນເຮົານີ້ແຫຼະ. ອະກຸສົນຄືອິດສາ ແລະ ມານະເທົ່ານັ້ນແຫຼະ ຈະຈະເລີນງອກງາມໃນໃຈຂອງເຂົາ, ເພິ່ນວ່າ. ພະພຸດທະເຈົ້າບອກແບບນີ້ເດ້. ຫາກບຸກຄົນໃດກໍຕາມປາດຖະໜາ, ບັນພະຊິດຄົນໃດກໍຕາມປາດຖະໜາ ຢາກໃຫ້ຄົນອື່ນຮູ້ໃນສິ່ງທີ່ບໍ່ມີຢູ່ໃນຕົນ. ແມ່ນຫຍັງລະ ສິ່ງທີ່ບໍ່ມີຢູ່ໃນຕົນແມ່ຂາວນາງ? ຕົນບໍ່ມີສັດທາ ຢາກໃຫ້ເຂົາຮູ້ວ່າຕົນມີສັດທາ. ຕົນບໍ່ມີສີນ ຢາກໃຫ້ເຂົາຮູ້ວ່າຕົນມີສີນ. ຕົນຕະໜີ່ຖີ່ໜຽວ ຢາກໃຫ້ເຂົາຮູ້ວ່າຕົວເອງນີ້ມີຈາຄະ. ຕົວເອງບໍ່ມີສຸດຕະ ຢາກໃຫ້ເຂົາຮູ້ວ່າຕົວເອງມີສຸດຕະ. ຕົວເອງຂີ້ຄ້ານມັກງ່າຍ ຢາກໃຫ້ເຂົາຮູ້ວ່າຕົວເອງມີຄວາມພຽນ. ຕົວເອງບໍ່ມີສະມາທິຕັ້ງໝັ້ນເລີຍ ເປັນຄົນຟຸ້ງສ້ານ ຢາກໃຫ້ເຂົາຮູ້ວ່າຕົວເອງມີສະມາທິດີ. ຕົນເອງນີ້ນະ ມີປັນຍາຕ່ຳຊາມ ຢາກໃຫ້ເຂົາຮູ້ວ່າຕົວເອງມີປັນຍາ. ນີ້ລະເອີ້ນວ່າ ມີຄວາມປາດຖະໜາຢາກໃຫ້ຄົນອື່ນຮູ້ໃນສິ່ງທີ່ບໍ່ມີຢູ່ໃນຕົນ ແລະ ປາດຖະໜາຢາກໃຫ້ມີບໍລິວານແວດລ້ອມໄປ, ບໍ່ວ່າບໍລິວານທີ່ເປັນບັນພະຊິດກໍຕາມ, ບໍ່ວ່າບໍລິວານທີ່ເປັນຄະລືຫັດກໍຕາມ, ຢາກໄດ້ແຕ່ຍົດ, ຢາກໄດ້ແຕ່ບໍລິວານ. ຢາກມີຍົດ ຢາກມີບໍລິວານໄປໃສໃຫ້ເຂົາຫ້ອມ ໃຫ້ເຂົາລ້ອມໄປ ແບບນີ້. ນີ້ເອີ້ນວ່າປາດຖະໜາໃຫ້ມີຜູ້ແວດລ້ອມ ແລະ ປາດຖະໜາຢາກໄດ້ການບູຊາຈາກຄົນເຫຼົ່າອື່ນ. ບໍ່ພໍເດ້, ຢາກໃຫ້ຄົນເຫຼົ່າອື່ນນີ້ນະມາບູຊາສັກກາລະຕົວເອງ, ມານອບນ້ອມ, ມາເຄົາລົບ, ມາບູຊາ, ຕ້ອງເຮັດດີເຮັດງາມກັບຕົວເອງເທົ່ານັ້ນ. ແລະ ຍັງບໍ່ພໍ, ຄວາມຄິດອັນລາມົກເກີດຂຶ້ນວ່າ ສິ່ງທີ່ບັນພະຊິດກໍຕາມ, ຄະລືຫັດກໍຕາມ, ເຮັດຢ່າງໃດຢ່າງໜຶ່ງປະສົບຜົນສຳເລັດ, ມີໄດ້ໃນປັດຈຸບັນນີ້, ກໍຍ້ອນເຮົານີ້ແຫຼະ, ເຂົາຈຶ່ງເຮັດໄດ້, ເຂົາຈຶ່ງມີໄດ້. ຄວາມຄິດແບບນີ້ເກີດຂຶ້ນ. ມີໄດ້ບາງເທື່ອເນາະ, ຍ້ອນຂ້ອຍນີ້ແຫຼະ, ຄັນບໍ່ແມ່ນຍ້ອນຂ້ອຍນີ້ຊິໄດ້ສ່ຳນັ້ນສ່ຳບໍ? ມີບໍ່ແບບນີ້? ບັນພະຊິດປາດຖະໜາແນວນັ້ນ. ບັນພະຊິດອົງໃດປາດຖະໜາໃຫ້ຄົນອື່ນນີ້ນະ ຮູ້ວ່າສິ່ງທີ່ຄົນເຫຼົ່າອື່ນເຮັດໄດ້ສຳເລັດປັດຈຸບັນນີ້ຍ້ອນຕົວເອງ. ມີແຕ່ທຳສອງຢ່າງທີ່ເກີດຂຶ້ນ ທີ່ຈະເລີນ, ແມ່ນຫຍັງລະ? ອິດສາ ແລະ ມານະ. ມີແຕ່ຄວາມອິດສານັ້ນແຫຼະ ມັນຈະເກີດຂຶ້ນໃນໃຈຂອງຕົວເອງ. ຕົວເອງເຫັນໝູ່ມີຍົດມີບໍລິວານກໍອິດສາແລ້ວບາດນີ້. ຍ້ອນຫຍັງລະ? ຕົວເອງຢາກມີແບບນັ້ນ ຢາກເປັນແບບນັ້ນ ເຫັນບໍ່? ມີແຕ່ຄວາມອິດສາ. ຄວາມອິດສານີ້ເປັນທຳມະຊາດທີ່ບໍ່ພໍໃຈໃນສົມບັດຂອງຊົນເຫຼົ່າອື່ນ, ບໍ່ພໍໃຈໃນສົມບັດຂອງຄົນເຫຼົ່າອື່ນ. ເຫັນຄົນມີລາບສັກກາລະ, ມີຄຳສັນລະເສີນ, ມີຄົນມາກາບໄຫວ້ບູຊາ, ບໍ່ພໍໃຈ, ບໍ່ພໍໃຈໃນສິ່ງທີ່ຄົນອື່ນມີ ຄົນອື່ນໄດ້. ນີ້ເອີ້ນວ່າອິດສາ. ພວກເຮົາເປັນແບບນີ້ໄດ້ບໍ່? ຫຼາຍໆເທື່ອມີບໍ່ພວກເຮົາ? ມີ. ຢ່າແກ່ງຫົວເຖາະ, ຢ່າແກ່ງຫົວພໍຄື. ມີໝົດນັ້ນແຫຼະ. ໝູ່ຕັກອາຫານກ່ອນ, ໝູ່ຕັກຕອນເປັນຕາແຊບໄປ ກໍຍັງອິດສາໝູ່ຢູ່ນະດຽວນີ້ ແມ່ນບໍ່? ເຂົາຊື້ກະແລັມມາຫົກອັນ, ຕົນເອງນັ້ນເປັນຄົນທີເຈັດ, ຍັງອິດສາໝູ່ຢູ່ນະດຽວນີ້. ເປັນແບບນີ້ບໍ່ ພໍ່ແມ່ອອກວ່າ? ເປັນ. ແລ້ວບໍ່ຈຳເປັນຕ້ອງເວົ້າເຖິງເລື່ອງອື່ນ. ຄັນທ່ານບັນພະຊິດຮູບໃດເປັນແບບນີ້ ກໍຈະມີລັກສະນະແບບນີ້. ມີແຕ່ອິດສານີ້ແຫຼະເກີດຂຶ້ນ. ໂອ້ຍ ມັນທຸກເດ້ຍາດໂຍມ ເວລາອິດສາໝູ່ນີ້ ມັນທຸກ. ເພາະວ່າອິດສານີ້ນະ ມັນເປັນເຈຕະສິກທີ່ມີໂທສະເປັນມູນ, ມີໂທສະເປັນຮາກຖານ. ເວລາມັນເກີດຂຶ້ນ ມັນເຜົາລົນຈິດໃຈເຮົາໃຫ້ເປັນທຸກເນາະ. ມານະເດ ບັດນີ້ເປັນຈັ່ງໃດມານະ? ຄວາມຍົກຕົນເອງເໝືອນທຸງ. ຄຳວ່າຍົກຕົນເອງນີ້ນະ ບໍ່ແມ່ນວ່າຍົກຕົວເອງວ່າດີກ່ອນຄົນອື່ນເທົ່ານັ້ນເດ້. ມານະມີຢູ່ເຈັດປະການ. ມານະທຳມະດາຄືຄວາມຖືເນື້ອຖືໂຕວ່າຂ້ອຍເປັນນີ້ ຂ້ອຍເປັນນັ້ນ. ສົມມຸດວ່າພວກແອ ຂ້ອຍເປັນທະຫານເດ້. ອັນນີ້ເອີ້ນວ່າຖືໂຕແຫຼະ. ອາຈານແອກໍບອກ ຂ້ອຍເປັນພະເດ້ ນີ້ຖືໂຕ, ແຕ່ບໍ່ຄັນເອົາໄປທຽບກັບໃຜເລີຍ. ພໍ່ແມ່ຂາວກໍບອກ ຂ້ອຍເປັນແມ່ຂາວເດ້. ທ້າວພະຍາມະຫາກະສັດກໍບອກ ຂ້ອຍເປັນທ້າວພະຍາມະຫາກະສັດເດ້. ຄົນຂໍທານກໍບອກ ຂ້ອຍເປັນຂໍທານເດ້. ນີ້ເອີ້ນວ່າຖືໂຕເນາະ, ເອີ້ນວ່າມານະ. ສອງ ອະຕິມານະ ບາດນີ້ ອະຕິມານະແປວ່າຖືໂຕວ່າເຮົາດີກ່ອນເຂົາ. ຂ້ອຍງາມກວ່າ, ຂ້ອຍສະຫຼາດກວ່າ, ຂ້ອຍມີສີນດີກວ່າ, ຂ້ອຍມີສະມາທິ, ມີປັນຍາ, ມີຄວາມຮູ້ດີກວ່າ, ຂ້ອຍລ່ຳລວຍເປັນຕົ້ນກວ່າ, ມີຍົດຖາບັນດາສັກສູງສົ່ງກວ່າ. ນີ້ເອີ້ນວ່າຄວາມຖືໂຕວ່າດີກວ່າເຂົາ. ແມ້ແຕ່ຂໍທານນຳກັນນະ, ຂໍທານນຳກັນ, ຂ້ອຍເປັນຂໍທານປະເສີດ. ຍ້ອນຫຍັງ? ຍ້ອນຂ້ອຍເປັນຂໍທານມາຕັ້ງແຕ່ລຸ້ນພໍ່ລຸ້ນແມ່. ເຈົ້ານີ້ຫາກໍມາເປັນຂໍທານນີ້, ຂ້ອຍປະເສີດກວ່າ. ແບບນີ້ກໍມີ, ພີ່ນ້ອງນາງເອີຍ. ອັນນີ້ເອີ້ນວ່າອະຕິມານະ. ມານາຕິມານະ ຂໍ້ທີສາມ, ຄົນເຄີຍສະເໝີກັນ, ພາຍຫຼັງມາດີກ່ອນເຂົາ, ມາສຳຄັນວ່າຕົວເອງດີກ່ອນເຂົາ. ໂອ້ຍ ແຕ່ກ່ອນຂ້ອຍກໍກິນເຫຼົ້າເມົາສຸລາຄືພວກນີ້ແຫຼະ, ແຕ່ດຽວນີ້ນີ້ຂ້ອຍເຂົ້າວັດຟັງທຳແລ້ວ, ເຫັນບໍ່? ນີ້ເອີ້ນວ່າມານາຕິມານະ. ອັນນີ້ພໍ່ອອກແອກໍຊິມີໄດ້ແບບນີ້ນີ້. ແຕ່ກ່ອນກໍຊຸມກັນຢູ່ແບບນີ້ແຫຼະ, ແຕ່ກ່ອນນີ້ຂ້ອຍດີແລ້ວ, ຂ້ອຍເຂົ້າວັດຟັງທຳແລ້ວ. ພໍ່ແມ່ຂາວຄືກັນ, ແຕ່ກ່ອນກໍຄືກັນ, ພວກຂ້ານ້ອຍກໍເປັນແບບນີ້ແຫຼະ, ແຕ່ຕອນນີ້ ໂອ້ຍ ສະຫຼະໄດ້ໝົດທຸກຢ່າງແລ້ວ, ເຂົ້າບວດ, ເພິ່ນວ່າ. ແຕ່ຄວາມຈິງແລ້ວທຳມະຊາດເມືອງຊຸຍ ມາແລ້ວແຮ່ງໜັກກວ່າໝູ່. ແມ່ນຢູ່ດອກ ບໍ່ໄປກິນເຫຼົ້າ, ແຕ່ໂອ້ຍ ອັນກິເລດໃນໃຈນີ້ມັນແຮງກວ່າເກົ່າ. ແຕ່ກໍຍັງສຳຄັນຕົວເອງວ່າດີກວ່າຄົນທີ່ເຄີຍສະເໝີກັນ, ເອີ້ນວ່າມານາຕິມານະ. ສີ່ເດ້ລະ ໂອມານະ ບາດນີ້ ສຳຄັນວ່າຕົວເອງບໍ່ດີເທົ່າເຂົາ. ຂ້ອຍບໍ່ງາມຄືເຂົາ, ຂ້ອຍບໍ່ລວຍຄືເຂົາ, ຂ້ອຍບໍ່ສົມບູນຄືເຂົາ, ຂ້ອຍບໍ່ມີສັດທາຄືເຂົາ, ບໍ່ມີສະມາທິ, ບໍ່ມີປັນຍາ, ບໍ່ມີຈາຄະຄືເຂົາ. ໄອ້ແບບນີ້ນະ ເອີ້ນວ່າໂອມານະ, ສຳຄັນຖືເນື້ອຖືຕົວວ່າຕົວເອງບໍ່ທໍ່ເຂົາ. ມີບໍ່ພວກເຮົານີ້? ປະຈຳ, ອາດຕະມາວ່າປະຈຳເລີຍນີ້ ມານະຕົວນີ້ນີ້ເນາະ. ຂໍ້ທີຫ້າເດ້ບາດນີ້ ອະທິມານະ, ຄວາມສຳຄັນຕົວເອງວ່າບັນລຸທຳ. ອັນນີ້ໝາຍເຖິງຜູ້ກຳລັງປະຕິບັດດີປະຕິບັດຊອບ. ສຳຄັນຕົວເອງວ່າຕົວເອງນີ້ບັນລຸທຳ, ເຂົາຍັງບໍ່ໄດ້ບັນລຸ, ຄວາມຖືເນື້ອຖືໂຕແບບນີ້ກໍເລີຍເກີດຂຶ້ນກັບຄົນທີ່ກຳລັງປະພຶດປະຕິບັດ. ໂອ້ ໂດຍສະເພາະພວກໄປຢູ່ວັດດຸໆນີ້ນະ, ສຳຄັນວ່າຕົວເອງໄດ້ບັນລຸໂສດາບັນກັນໄປແລ້ວ ສົມມຸດຈັ່ງຊີ້ ຄົນອື່ນຍັງບໍ່ແມ່ນນີ້ ແມ່ນາງກໍຍັງບໍ່ແມ່ນ ຍັງໄປຟັງຄຳຂອງສາວົກຢູ່ ຍັງບໍ່ແມ່ນໂສດາບັນ. ຄືຂ້ອຍນີ້ ຂ້ອຍຟັງແຕ່ຄຳພະພຸດທະເຈົ້າເທົ່ານັ້ນ ຫຼືວ່າຂ້ອຍມີສັດທາຢ່າງລົງໝັ້ນແລ້ວ ຂ້ອຍມີສີນສົມບູນແລ້ວ ມີຈາຄະສົມບູນແລ້ວ ແຕ່ວ່າຍັງໄປຊຸມເຫຼົ້າກັນຢູ່. ເພິ່ນບອກວ່າສີນສົມບູນແລ້ວວ່າຊັ້ນ ແຕ່ຍັງຊຸມເຫຼົ້າກັນຢູ່ວ່າຊັ້ນ ວ່າເປັນໂສດາບັນ. ອັນນີ້ເອີ້ນວ່າອະທິມານະ ຄວາມຖືໂຕວ່າຕົວເອງໄດ້ບັນລຸ ຄົນອື່ນຍັງບໍ່ບັນລຸນະ. ຂໍ້ທີຫົກນີ້ລະ ມິດສາມານະ. ມິດສາມານະແປວ່າຄວາມຖືໂຕໃນສິ່ງທີ່ຜິດ. ສົມມຸດວ່າຄົນຄົນໜຶ່ງກິນເຫຼົ້າເກັ່ງ ຄໍແຂງ ເວລາໄປກິນເຫຼົ້ານຳໝູ່ກໍເວົ້າໃຫ້ໝູ່ ເອີຍ ພວກນີ້ນີ້ຫວາ ຄໍອ່ອນ ຂ້ອຍນີ້ຄໍແຂງກວ່າ ເພິ່ນວ່າ. ອັນນີ້ເອີ້ນວ່າຖືໂຕແບບຜິດ. ສົມມຸດພໍ່ອອກແອໄປຕຶກເບັດໝານກ່ອນໝູ່ ພວກນັ້ນກະຈອກ ຕຶກເບັດກໍບໍ່ໄດ້ປາຍ້ອນ ເບິ່ງຂ້ອຍນີ້ນະ ຂ້ອຍນີ້ເກັ່ງກ່ອນໝູ່ນີ້ ຂ້ອຍຕຶກເບັດເຫັນບໍ່ນີ້ ເຕັມເຮືອແລ້ວນີ້ນະ ປານີ້ນະ. ອັນນີ້ມິດສາມານະ. ແຕ່ພວກນັກເລງແດ່ຈັກໜ່ອຍ ໄປຕີກັນ ເພິ່ນນີ້ແຫຼະເປັນຄົນເປີດ ເພິ່ນວ່າ ພວກນີ້ກະຈອກ ຂ້ອຍນີ້ນະເປັນຄົນເປີດໃຫ້ນະ ຄັນບໍ່ມີຂ້ອຍນີ້ແລ້ວພວກເຈົ້ານີ້ນະ ຂ້ອຍນີ້ແຫຼະເປັນຄົນໄປຕີເຂົາກ່ອນໝູ່ນະ. ອັນນີ້ມິດສາມານະ ຖືໂຕໃນສິ່ງທີ່ຜິດ. ໄປສໍ້ໂກງຄົນອື່ນເກັ່ງ ກໍບອກວ່າພວກນັ້ນກະຈອກ ສໍ້ໂກງກໍບໍ່ເປັນ ຂ້ອຍນີ້ນະເກັ່ງກ່ອນໝູ່. ໄປຕົວະເຂົາກໍ ຂ້ອຍນີ້ຕົວະເກັ່ງກ່ອນໝູ່ ນີ້ ແບບນີ້ເອີ້ນວ່າມິດສາມານະ. ສຸດທ້າຍແມ່ນຫຍັງລະ? ອັດສະມິມານະ ຄວາມຖືໂຕຖືຕົນໃນຂັນຫ້າ ວ່າຂັນຫ້ານີ້ເປັນເຮົາ ເຮົາເປັນຂັນຫ້າ ແລະ ເຮົາມີໃນຂັນຫ້າ ຂັນຫ້າມີໃນເຮົາ ແລະ ເໝືອນກັບມິດສາທິດຖິ ແຕ່ບໍ່ແມ່ນມິດສາທິດຖິ. ມິດສາທິດຖິເຫັນຜິດເລີຍ. ມານະນີ້ແຄ່ສຳຄັນຕົນນະ ມີແຕ່ມານະພວກນີ້ແຫຼະ ເພິ່ນວ່າ ມັນທີ່ຈະເລີນຂຶ້ນກັບຄົນທີ່ມີຄວາມຄິດແບບນັ້ນ. ອິດສາກໍຕາມ ມານະກໍຕາມ ຂອງພະພິກຂຸຜູ້ຄິດແບບນີ້ຈະຈະເລີນຂຶ້ນ. ຄັນເຈົ້າມີແຕ່ປາດຖະໜາຢາກໃຫ້ເຂົາຮູ້ສິ່ງທີ່ບໍ່ມີຢູ່ໃນເຈົ້າ, ປາດຖະໜາຢາກໄດ້ແຕ່ຍົດແຕ່ບໍລິວານຫ້ອມລ້ອມໄປ, ປາດຖະໜາຢາກໃຫ້ແຕ່ຄົນອື່ນມາສັກກາລະບູຊາ, ປາດຖະໜາແຕ່ວ່າສິ່ງທີ່ຄົນອື່ນເຮັດໃຫ້ເຂົາເຂົ້າໃຈວ່າຍ້ອນຂ້ອຍນີ້ເຂົາຈັ່ງສຳເລັດ. ຄັນແບບນີ້ນີ້ກະມີແຕ່ອິດສາມານະເທົ່ານັ້ນແຫຼະທີ່ເກີດຂຶ້ນແກ່ເຂົານະ. ເຫັນບໍ່ນີ້ ບັນພະຊິດບໍ່ມີສະມະນະສັນຍາ ແລ້ວເປັນໄປຫຼາຍບໍ່? ເປັນໄປຫຼາຍຕາງນີ້ ອະກຸສົນກໍຄອບງຳ. ອັນນີ້ບໍ່ໄດ້ເວົ້າໃຫ້ຜູ້ໃດຜູ້ໜຶ່ງ ແມ້ແຕ່ຕົນເຮົາເອງກໍຄືກັນ ແມ່ນບໍ່? ແມ້ແຕ່ຕົວເຮົາເອງຄືກັນ ເຮັດແບບນີ້ກໍຕ້ອງແບບນີ້ແຫຼະ ກໍເປັນຄືທຸກໆຄົນທີ່ເປັນຄືກັນນີ້ແຫຼະ ເພາະອັນນີ້ເປັນທຳມະຊາດທີ່ມັນສາມາດເກີດຂຶ້ນໄດ້ກັບທຸກຄົນ. ຄັນມັກນ້ອຍສັນໂດດຂຶ້ນມານີ້ລະ ກໍບໍ່ມີແດ່ຄວາມປາດຖະໜາລາມົກຢາກໃຫ້ໝູ່ມາ ຮູ້ວ່າຕົວເອງບໍ່ມີຄຸນນະທຳອັນໃດ. ຄັນມັກນ້ອຍສັນໂດດ ພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້ ບໍ່ຢາກໄດ້ລາບຍົດສັນລະເສີນອີ່ຫຍັງ ໃສ່ໃຈຢູ່ສະເໝີວ່າຕົວເອງນີ້ມີເພດຕ່າງຈາກຄະລືຫັດແລ້ວ ໃສ່ໃຈຢູ່ໄດ້ສະເໝີວ່າຕົວເອງນີ້ນະ ມີຊີວິດເນື່ອງດ້ວຍຄົນອື່ນ ອາໄສເຂົາລ້ຽງຊີບ ແລະກະອາກັບກິລິຍາທີ່ດີຂຶ້ນໄປກວ່ານີ້ຍັງມີອີກ. ມີແຕ່ດີທັງນັ້ນເລີຍ. ໄອ້ສິ່ງທີ່ບໍ່ດີຈະບໍ່ມີສຳລັບພະສົງອົງຄະເຈົ້າ. ຍາດໂຍມກໍຄືກັນເດ້. ຄັນຍາດໂຍມມັກນ້ອຍສັນໂດດນີ້ນະ ໃນເຮືອນໃນຊານບໍ່ຜິດປ້ອງຕ້ອງຖຽງກັນ ແລະການໃຊ້ຊີວິດຂອງຍາດໂຍມຈະຜາສຸກ. ການທະເລາະເບາະແວ້ງຈະບໍ່ມີໃນຄອບຄົວຫັ້ນນະ ຄັນພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້. ດຽວນີ້ມີເມຍຜູ້ໜຶ່ງລະຢາກມີສອງມີສາມນີ້ນະ ດຽວນີ້ນະ ແມ່ນບໍ່? ມີຜົວຜູ້ໜຶ່ງລະຢາກມີສອງມີສາມ ດຽວມີກິກຜູ້ໜຶ່ງລະຢາກມີສີ່ມີຫ້າໄປຊີ້ນະ ດຽວນີ້ມັນກໍເລີຍບໍ່ສັນໂດດໃນສາມີພັນລະຍານັ້ນແຫຼະ. ຜິດປ້ອງຕ້ອງຖຽງກັນ ປະຮ້າງກັນ ລູກເຕົ້ານັ້ນແຫຼະເສຍຄົນໄປ ມັນບໍ່ແມ່ນຢ່າງອື່ນ. ແມ່ນບໍ່? ພວກແມ່ອອກຄິດວ່າແມ່ນບໍ່ນີ້? ແມ່ນ ມັນບໍ່ຜິດດອກ ພະພຸດທະເຈົ້າເວົ້າໄວ້ແລ້ວບໍ່ຜິດ. ຄັນບໍ່ມັກນ້ອຍບໍ່ສັນໂດດນີ້ ຄາລະວາດຍາດໂຍມກໍບໍ່ສຸກ. ພະພຸດທະເຈົ້າກໍເລີຍເວົ້າໃນຄາຖານັ້ນວ່າ ຕຸດຖີສຸຂາຍາອິຕະຣີຕະເຣນະ ຄັນມັກນ້ອຍສັນໂດດ ພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້ຈະເລີນ ມີແຕ່ຄວາມສຸກ ຢາກມີຄວາມສຸກ ຕ້ອງພໍໃຈໃນສິ່ງທີ່ມີ ຍິນດີໃນສິ່ງທີ່ໄດ້. ລວຍປານໃດກໍຕາມ ຄັນບໍ່ພໍໃຈໃນສິ່ງທີ່ມີທີ່ໄດ້ ກໍຍັງທຸກຢູ່. ຄັນທຸກປານໃດກໍຕາມ ພໍໃຈໃນສິ່ງທີ່ມີ ໃນສິ່ງທີ່ໄດ້ ກໍບໍ່ທຸກ ບໍ່ທຸກໃຈນະ. ຄາຖາຕໍ່ໄປເວົ້າເສີມໃຫ້ຟັງ. ປຸນຍັງສຸຂັງຊີວິຕະສັງຂະຍຳຫິ ບຸນນີ້ແຫຼະເປັນເຫດນຳຄວາມສຸກມາໃຫ້ໃນເວລາຈະສິ້ນຊີວິດ. ຄັນຄົນມີບຸນຕາຍຕອນທີ່ບຸນມັນເກີດຂຶ້ນຢູ່ ທຸກບໍ່? ກະວົນກະວາຍບໍ່? ບໍ່ ສະບາຍ. ຕາຍແລ້ວກໍໄປສະຫວັນໄດ້ແມ່ອອກແນງເນາະ ຊິໄປຢ້ານອີ່ຫຍັງ? ມະເຮັງມາໂລດ ມະເຮັງນີ້ບໍ່ຢ້ານ ມະເຮັງ ຢ້ານແຕ່ມາຍິງ. ຄັນມາຍິງແລ້ວມັນຊິຕາຍເນາະ ຄັນມະເຮັງຊື່ໆແລ້ວກັບໄປແລ້ວບໍ່ເປັນຫຍັງ. ຍອດລັກສະຫຼັກໃຈລາວຮ້ອງເພງເດ້ ມະເຮັງບໍ່ກົວລາວວ່າ ກົວແຕ່ມາຍິງລາວວ່າ. ສຸດທ້າຍກໍຕາຍຍ້ອນມະເຮັງຫັ້ນແຫຼະ. ຍອດລັກສະຫຼັກໃຈນະ ນັກຮ້ອງດັງໆຂອງໄທ. ຄັນເຮົາມີບຸນແລ້ວມະເຮັງກໍບໍ່ຢ້ານ ອີ່ຫຍັງກໍບໍ່ຢ້ານ ມີບຸນຢູ່ນີ້ນະ ຕາຍແລ້ວກໍໄປສະຫວັນນະ ແມ່ນບໍ່? ຄົນມີບຸນຕາຍແລ້ວໄປສະຫວັນ ໂອ້ຍ ສະບາຍໃຈ. ພະພຸດທະເຈົ້າເລີຍບອກວ່າ ບຸກຄົນຜູ້ທີ່ໄດ້ເຮັດບຸນໄວ້ແລ້ວ ຍ່ອມເພີດເພີນໃນໂລກນີ້ ຍ່ອມເພີດເພີນໃນໂລກໜ້າ ຍ່ອມເພີດເພີນໃນໂລກທັງສອງ. ເຂົາມາໄດ້ເລັງເຫັນວ່າບຸນເຮົາໄດ້ເຮັດໄວ້ດີແລ້ວເນາະ ເຂົາຍ່ອມເພີດເພີນ ຍ່ອມບັນເທີງຍິ່ງໆຂຶ້ນໄປ. ຄັນມີບຸນໄດ້ເຮັດແລ້ວນີ້ ຕາຍກໍຕາຍແຊບ. ຄັນບໍ່ມີບຸນນີ້ ໂອ້ ລຳບາກໄດ້ຕາຍນີ້ ລຳບາກ. ຄັນບຸນເກີດຂຶ້ນຢູ່ໃນໃຈເລື້ອຍໆ ເລື້ອຍໆ ຕອນໃກ້ຕາຍມັນກໍນຶກເຖິງບຸນໄດ້ ມີຄວາມສຸກ ເພິ່ນວ່າ ຕາຍແບບມີຄວາມສຸກ ອາດຈະຍິ້ມຕາຍກໍໄດ້ເດ້ ຍິ້ມຕາຍເນາະ. ອາດຕະມາເລີຍໃຫ້ບູຮານວ່າຕາຍແຊບໆ. ແມ່ຕູ້ຊຽງຂວາງນີ້ຢາກຕາຍແບບແຊບໆບໍ່? ທຸກຄົນຢາກຕາຍແບບແຊບໆເນາະ. ບໍ່ຢາກຕາຍດອກ ແຕ່ວ່າເຖິງມັນເວລາຕາຍມາກໍຄືຢາກຕາຍແບບແຊບໆນະ ບໍ່ໃຫ້ກະວົນ ບໍ່ໃຫ້ກະວາຍອີ່ຫຍັງນີ້. ແຕ່ກໍຍາກຢູ່ໃດ໋ ໂດຍສະເພາະຄົນທີ່ມີພະຍາດບາດເຍົາແຮງໆ ແລ້ວຕາຍນີ້ເນາະ ເປັນໂລກມະເຮັງບໍ ເປັນໂລກເບົາຫວານ ເປັນໂລກອີ່ຫຍັງຕ່າງໆນີ້ນະ ມັນທຸກ ມັນກະວົນກະວາຍ. ແຕ່ຫາກມີບຸນໃສ່ໃຈໄດ້ດີ ເຖິງຕາຍຕອນມີໂລກໄພໄຂ້ເຈັບກະຕາຍແບບແຊບໆໄດ້. ເຮົາກໍເລີຍຕ້ອງມາຝຶກເຮັດໃຫ້ບຸນເກີດໃນໃຈຢູ່ຕະຫຼອດ. ພະພຸດທະເຈົ້າກໍເລີຍບອກວ່າ ປຸນຍັງ ສຸຂັງປຸນຍັງຊີວິຕະສັງຂະຍຳຫິ ບຸນເປັນເຫດນຳຄວາມສຸກມາໃຫ້ໃນເວລາໃກ້ຕາຍ. ສັບພັດສະທຸກຂັດສະສຸຂັງປະຫານັງ ການປະຫານເຊິ່ງທຸກທັງປວງເປັນເຫດນຳຄວາມສຸກມາໃຫ້. ແມ່ນຫຍັງເປັນທຸກອະ? ຂັນຫ້າເປັນທຸກແມ່ນບໍ່? ການປະຫານທຸກທັງປວງເປັນເຫດນຳຄວາມສຸກມາໃຫ້. ປະຫານຂັນຫ້ານີ້ບໍ່ ອາຈານປະຫານທຸກອະ? ບໍ່ ໂວຫານຊື່ໆ. ໂວຫານບອກວ່າປະຫານທຸກ ແຕ່ຄວາມຈິງແລ້ວປະຫານເຫດເກີດທຸກ. ແມ່ນຫຍັງລະເປັນເຫດເກີດທຸກ? ຕັນຫາ ອະວິດຊາ ກິເລດທັງຫຼາຍ. ການປະຫານກິເລດໃຫ້ໝົດຈາກຈິດຈາກໃຈນີ້ແຫຼະ ເປັນເຫດນຳຄວາມສຸກມາໃຫ້. ປັດຈຸບັນນະຊາດກໍມີຄວາມສຸກແລ້ວ ຄັນກິເລດໝົດຈາກໃຈນີ້. ເພາະທຸກຊຸມື້ນີ້ມັນທຸກຍ້ອນກິເລດນີ້ນະ ທຸກຊຸມື້ນີ້ນະ ແມ່ນບໍ່? ທຸກຍ້ອນຄວາມໂລບ ທຸກຍ້ອນຄວາມໂກດ ທຸກຍ້ອນຄວາມຫຼົງ ທຸກຍ້ອນຄວາມອິດສາລິດສະຍາ ທຸກຍ້ອນຄວາມຂີ້ຖີ່ ທຸກຍ້ອນຄວາມຖືເນື້ອຖືໂຕ ຄວາມແຂ່ງໄດ້ແຂ່ງດີ ຄວາມຫົດຫູ່ທໍ້ຖອຍ ມັນທຸກຍ້ອນສິ່ງເຫຼົ່ານີ້ແຫຼະ. ກິເລດນີ້ເປັນເຫດໃຫ້ທຸກ. ຄັນປະຫານກິເລດອອກຈາກໃຈເສຍໄດ້ ປັດຈຸບັນກໍມີຄວາມສຸກ ແລະ ມັນບໍ່ໄປສ້າງທຸກໃນຊາດໃໝ່ໃຫ້ແລ້ວ. ຂັນຫ້າໃໝ່ມັນບໍ່ມີ ເມື່ອຂັນຫ້າໃໝ່ບໍ່ມີ ມັນກໍເປັນສຸກຍິ່ງກວ່າສຸກໃດໆໃນໂລກ ເປັນບໍລົມມະສຸກ ເປັນສຸກທີ່ພະອະລິຍະເຈົ້າທັງຫຼາຍສັນລະເສີນພໍໃຈເນາະ. ເອົາລະເນາະ ມື້ນີ້ກໍຄົງຈະບໍ່ເວົ້າອີ່ຫຍັງຫຼວງຫຼາຍພາຍມາກ ກໍໃຫ້ກຳລັງໃຈຍາດໂຍມ ແມ່ຂາວແມ່ຊີ ຄູບາອາຈານນຳ. ອອກພັນສາກໍຈິງ ແຕ່ພວກເຮົາກໍຕ້ອງມີຊີວິດດຳເນີນໄປຄືເກົ່າ, ກຸສົນລະທຳກໍຕ້ອງຈະເລີນ, ທຳມະຄຳສອນກໍຕ້ອງສຶກສາ, ຕ້ອງປະພຶດປະຕິບັດຕາມຄືເກົ່າ. ບໍ່ວ່າຈະເປັນຊ່ວງໃນພັນສາ, ຊ່ວງນອກພັນສາ ຫຼືບໍ່ມີພັນສາເລີຍກໍຕາມ, ເຮົາກໍຕ້ອງຈະເລີນກຸສົນກັນຄືເກົ່ານີ້ແຫຼະ. ເພາະວ່າຊີວິດຂອງສັດທັງຫຼາຍຈະເກີດຄວາມຜາສຸກໄດ້ ຕ້ອງຂັບເຄື່ອນດ້ວຍກຸສົນ. ກຸສົນເກີດຂຶ້ນຕອນໃດ ມີສຸກຕອນນັ້ນ ແລະ ຜົນຂອງມັນກໍຄືນຳແຕ່ຄວາມຜາສຸກມາໃຫ້ເຮົາໃນອັດຕະພາບຕໍ່ໆໄປ ໃນອະນາຄົດເບື້ອງໜ້າ. ເອົາລະເນາະ ມື້ນີ້ກໍພໍສົມຄວນ ຂໍອະນຸໂມທະນາບຸນນຳເດີ ໝົດສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.